ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງໄທຝັ່ງລາວເນາະເນາະ. ມື້ນີ້ບ່າວວິດໄດ້ມາໂອກາດ ຫຼືວ່າໄດ້ມາທ່ຽວທີ່ວັດເຈດີເນາະເນາະ ຢູ່ຈັງຫວັດນະຄອນປະຖົມ ທີ່ເປັນໃຫຍ່ທີ່ສຸດເຈດີທີ່ບ່າວວິດເຄີຍເຫັນມາເນາະເນາະ. ນີ້ປະມານນີ້ ເປັນເຈດີທີ່ໃຫຍ່ທີ່ສຸດ ນັກທ່ອງທ່ຽວ ແລ້ວກະຄົນກະມາຫຼາຍພີ່ນ້ອງເນາະ. ສ່ວນຫຼາຍນີ້ບ່າວວິດເຫັນຈະເປັນຄົນຕ່າງຊາດເນາະ ຫຼາຍເນາະພີ່ນ້ອງເນາະ ຫຼືວ່າຈະເປັນໃນງານຕ່າງລາວກະວ່າໄດ້ພີ່ນ້ອງ. ນີ້ມາເບິ່ງບັນຍາກາດ ເຮົາຊິພາພີ່ນ້ອງເຮົາຍ່າງເຂົ້າໄປເບິ່ງທາງໃນວ່າຊິເປັນແນວໃດ ຄົນຫຼາຍບໍ່ເນາະພີ່ນ້ອງເນາະ. ໃນວັນທີ 15 ເນາະພີ່ນ້ອງເນາະ 15 ເດືອນ 4 2025 ນີ້ເຂົ້າມາທາງໃນກໍຈະປະມານນີ້ ກໍມີນັກທ່ອງທ່ຽວຢູ່ພີ່ນ້ອງ. ດຽວເຮົາຊິຍ່າງຂຶ້ນໄປເທິງເພິ່ນເລີຍ ພາເບິ່ງນຳກັນເນາະ ວ່າຊິເປັນແນວໃດ ພາຊົມຍາມບັນຍາກາດນຳກັນເນາະພີ່ນ້ອງເນາະ. ຂຶ້ນມາທາງເທິງກໍຈະປະມານນີ້ພີ່ນ້ອງ. ນີ້ ມີກົກໄມ້ກົກຕອກ ມີຕັ່ງນັ່ງສະອາດ ສາມາດແນມເບິ່ງຊົມວິວດ້ານລ່າງໄດ້ພີ່ນ້ອງ. ຂຶ້ນມານີ້ກໍຈະປະມານນີ້ເນາະພີ່ນ້ອງເນາະ. ດຽວບ່າວວິດຊິຍ່າງເຂົ້າໄປເບິ່ງທາງພຸ້ນ ຈະເປັນນັກທ່ອງທ່ຽວຫຼາຍກັນນະພີ່ນ້ອງ. ເຮົາຊິໄປເບິ່ງນຳກັນ ຍ່າງເບິ່ງແຖວນີ້ແຫຼະພີ່ນ້ອງ. ນີ້ ບັນຍາກາດ ພີ່ນ້ອງເຮົາກໍຫຼາຍຢູ່ ບໍ່ວ່າຈະເປັນຄົນພະມ້າ ຄົນອິນເດຍເນາະ ກໍຫຼາຍຄືກັນ ຍ່າງສວນໄປສວນມາຢູ່. ແຕ່ວ່າຄົນໄທເຮົາກໍມີຢູ່ ແຕ່ວ່າບໍ່ຫຼາຍເນາະ ພີ່ນ້ອງເນາະ. ສ່ວນຫຼາຍຈະເປັນແຮງງານຂອງເພື່ອນບ້ານຫຼາຍ ເພາະວ່າວັນຢຸດເນາະ ກໍບໍ່ໄດ້ໄປໃສ ກໍເລີຍມາແຫ່ງນີ້ເນາະ. ຊຶ່ງໃນແຖວນີ້ກໍຫຼາຍແດ່ຄົນທີ່ເຂົາມາທ່ຽວມາຫຍັງ ມາທຳບຸນທຳທານເນາະ. ເບິ່ງໃນວັດກໍຈະປະມານ ພີ່ນ້ອງ ຄົນກໍຈະຢູ່ຕາມຕົ້ນໄມ້ຕົ້ນຕອກ ມັນເປັນອາກາດກະບໍ່ຮ້ອນປານໃດເນາະ ເພາະວ່າມັນບໍ່ແດດ ອາກາດມືດຄຶ້ມໜ້ອຍໜຶ່ງ. ນີ້ກໍຈະປະມານນີ້ ທີ່ສຳຄັນສະອາດແຕ່ລະບ່ອນຂອງປະເທດໄທ ບໍ່ວ່າຈະເປັນສະຖານທີ່ໃດກໍຕາມເນາະ ສະອາດ. ຮູບຍອດເຈດີພີ່ນ້ອງ ດຽວວິດຊິພາຍ່າງຂຶ້ນຈັກໜ້ອຍ. ນີ້ທາງລຸ່ມກໍຈະເປັນ ມີພະຫຼາຍໆອົງລຽນກັນແຕ່ລະຊ່ອງແຕ່ລະຊ່ອງ ບໍ່ຮູ້ວ່າເຂົາເອີ້ນແບບໃດເນາະ ຖ້າເອີ້ນຜິດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ນີ້ຄົນເຂົາກໍຫຼາຍຢູ່ເດ້ພີ່ນ້ອງ ແຕ່ວ່າເຂົາຈະຢູ່ຕາມບ່ອນທາງຂາທາງອຽວ ບ່ອນໄປຈຸ່ມໆຢູ່ໃນຮົ່ມໄມ້ຮົ່ມຕອກເນາະ. ເພາະວ່າອາກາດມັນກະບໍ່ຮ້ອນປານໃດດອກພີ່ນ້ອງ ອາກາດມັນມືດຄຶ້ມ. ນີ້ໄປ ຊິພາຍ່າງເບິ່ງພີ່ນ້ອງ ຍ່າງເຂົ້າໄປດ້ານໜ້າ ຈະເບິ່ງວ່າມັນຊິມີຄົນຫຼາຍກວ່ານີ້ບໍ່ ຫຼືວ່າມີສ່ຳນີ້ເນາະ. ຊິຍ່າງໄປເບິ່ງ ບ່ອນນີ້ກໍຈະເປັນບ່ອນຖວາຍຜ້າຕ່າງໆເນາະ ເນາະ ສັງຄະທານຫຍັງຕ່າງໆ ຜ້າໄຕຜ້າຫຍັງ ກໍສາມາດຖວາຍໄດ້ຢູ່ນີ້ເນາະ ເນາະ. ໂອ້ ມາວ່ານີ້ກໍເປັນຄົນຫຼາຍພີ່ນ້ອງ ກໍເປັນທາງໜ້າເລີຍ ທາງໜ້າ ທາງໜ້າເນາະ. ນີ້ທາງລຸ່ມກໍຈະເປັນບ່ອນສົງນ້ຳພະເນາະ ເຂົາຈະມີການແຈກນ້ຳຟຣີຢູ່ດ້ານລ່າງເນາະ ເນາະ ສາມາດຫຍິບໄດ້ເລີຍ ແຈກນ້ຳຟຣີ. ແລ້ວດ້ານເທິງກໍຈະເປັນປະມານນີ້ ນັກທ່ອງທ່ຽວທີ່ເຂົາເຂົ້າມາກາບໄຫວ້ບູຊາພະອາຈານ ຫຼືວ່າພະພຸດທະຮູບເນາະ ພະພຸດທະຮູບ ພະພຸດທະເຈົ້າຫຼາຍເນາະ. ຄົນທີ່ມາກໍມາດ້ວຍຄວາມສັດທາເນາະ. ນີ້ປະມານນີ້. ນີ້ນັກທ່ອງທ່ຽວຕ່າງປະເທດກໍມີ. ນີ້ມາວານນີ້ກໍຄົນຫຼາຍເນາະພີ່ນ້ອງເນາະ ວານນີ້ ວານນີ້ກໍຈະເປັນຢອດນ້ຳມັນ ແລ້ວແຕ່ສັດທາກັນ ແລ້ວກະສັດທາການຢອດຫຼຽນ ນີ້ຫຼຽນຢອດໄປຕາມບ້ານທີ່ເຂົາລ້ຽນໄວ້ນີ້ ແລ້ວແຕ່ສັດທາ ທຸກຢ່າງແລ້ວແຕ່ສັດທາພີ່ນ້ອງ ບໍ່ໄດ້ບັງຄັບເນາະ ໃຜຢາກເຮັດກໍເຮັດ ໃຜບໍ່ຢາກເຮັດກໍແລ້ວພີ່ນ້ອງ ທຳບຸນ ລ້າງຄວາມກະໜີຂີ້ໜຽວຂອງຕົວເອງອອກເນາະພີ່ນ້ອງ ນີ້ ປະມານນີ້ ນີ້ຈະໄປເດີນນຳກັນມາວານນີ້ ຊົມຍອດເຈດີ ພີ່ນ້ອງເຮົາກໍຖ່າຍຮູບຖ່າຍຮອຍກັນເນາະ ກໍປະມານນີ້ແຫຼະພີ່ນ້ອງ ບໍ່ມີອີ່ຫຍັງຫຼາຍມາກມາຍ ຍ່າງຊົມທຳມະຊາດ ອາກາດ ເພາະວ່າມີແຕ່ຕົ້ນໄມ້ເດ້ ວັດເຈດີ ຕົ້ນໄມ້ຫຼາຍຕິພີ່ນ້ອງ ທາງໄປຂວາມືນີ້ກະເຂົາບໍ່ໃຫ້ເຂົ້າເດ້ພີ່ນ້ອງ ຢູ່ດ້ານລ່າງ ດຽວຊິພາເບິ່ງດ້ານລ່າງ ນີ້ຈະເປັນດ້ານລ່າງພີ່ນ້ອງ ມີແຕ່ຕົ້ນໄມ້ປົກຄຸມດ້ວຍຕົ້ນໄມ້ ນີ້ຈະມີພະຍານາກຫຍັງຢູ່ທາງລຸ່ມ ພະພຸດທະເຈົ້ານັ່ງ ແລ້ວກໍມີ ແລ້ວກໍເປັນອີ່ຫຍັງເຂົາເອີ້ນ ເປັນຫີນເປັນຫຍັງ ລວດລາຍຕ່າງໆ ນີ້ ຊິພາພີ່ນ້ອງມາຍ່າງເບິ່ງບາດນີ້ ຍ່າງຂຶ້ນໄປກະເທີ ພາຍ່າງຂຶ້ນໄປເບິ່ງດ້ານເທິງນຳກັນພີ່ນ້ອງ ປະມານນີ້ ຢູ່ເທິງເຈດີເນາະ ວ່າຊິມີຫຍັງແດ່ ລອດເຂົ້າມາກໍປະມານນີ້ ລອດເຂົ້າມາ ແຕ່ກໍຈະເປັນປະມານນີ້ເນາະພີ່ນ້ອງ ທາງໃນກໍມີຄົນຢູ່ ແຕ່ວ່າບໍ່ຫຼາຍ ເຮົາຊິຂຶ້ນໄປທາງເທິງ ມັນຈະມີທາງຍ່າງຢູ່ ໄປພີ່ນ້ອງ ເຮົາຊິຍ່າງເບິ່ງສາມຮອບເນາະ ຍ່າງສາມຮອບ ແລ້ວກະຊິລົງມາພີ່ນ້ອງ ແຕ່ວ່າຄລິບກະຝາກຕິດຕາມຄລິບຕໍ່ໄປພີ່ນ້ອງ ບ່າວວິກກະຊິຈົບຄລິບພຽງເທົ່ານີ້ເນາະພີ່ນ້ອງ ກະເບິ່ງພີ່ນ້ອງ ຕອນນີ້ຂຶ້ນມາບັນຍາກາດດ້ານເທິງ ກະຝາກກົດໄລກົດແຊກົດຕິດຕາມບ່າວວິກເນາະ ເພື່ອເປັນກຳລັງໃຈໃຫ້ບ່າວວິກເຮັດຄລິບຕໍ່ໄປພີ່ນ້ອງ ນີ້ຂຶ້ນມາດ້ານເທິງນະ ນີ້ຈະເປັນທາງຍ່າງ ເຫັນບໍ່ພີ່ນ້ອງ ສະອາດຂະໜາດ ນີ້ຈະມີຄົນຍ່າງຢູ່ ເຫັນບໍ່ ໂອ້ ກະປະມານນີ້ພີ່ນ້ອງ. ໂຄດເຢັນເລີຍ ລົມເປັນລົມ ນີ້.